ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເຮົາສູ່ຜູ້ສູ່ຄົນເນາະ ເບິດທຸກຜູ້ທຸກຄົນ ບໍ່ວ່າຈະຢູ່ໃສເນາະ ຢູ່ປະເທດລາວ ຢູ່ປະເທດໄທ ຫຼືວ່າຢູ່ປະເທດສະຫະລັດອາເມລິກາກໍດີເນາະ ບໍ່ວ່າຈະຢູ່ບ່ອນໃດເນາະ ຖ້າວ່າໄດ້ເຫັນຄລິບນີ້ ວິດີໂອນີ້ກໍທັກທາຍສະບາຍດີກັນເນາະ. ມື້ນີ້ຫຼັງຈາກເລີກວຽກມາແລ້ວເນາະ ເລີກວຽກມາແລ້ວກໍເລີຍມາ ມີໂອກາດໄດ້ມາອັດຄລິບ ເພາະວ່າອັດຢູ່ໃນເຮືອນມັນຄົນສ່ວນຫຼາຍ ກໍເລີຍເປັນການລົບກວນຄົນອື່ນ ກໍເລີຍມາອັດຢູ່ໃນລົດເນາະ ແຕ່ວ່າບໍ່ໄດ້ສະຕາດລົດ ເພາະວ່າມັນເປັນລົດຂອງຄອມພານີ. ເອົາ ຄລິບນີ້ ວິດີໂອນີ້ຈະມາແຊປະສົບການວ່າ ໃນມື້ໜຶ່ງທີ່ວ່າມາທຳງານລາຍເນີ ໃນມື້ໜຶ່ງຂອງມື້ໜຶ່ງນີ້ນະ ເຮັດວຽກລາຍເນີ ຫຼືວ່າພາສາລາວເຮົາກໍວ່າເຮັດວຽກພະຍາງ ວ່າມັນຊິມີອີ່ຫຍັງແດ່ ຕື່ນມາວ່າເຮົາຊິເຮັດຫຍັງແດ່ ເລີ່ມຈາກໃສແດ່ເນາະ. ອັນນີ້ມາເລົ່າປະສົບການ ແລ້ວກໍມາແຊປະສົບການ ເພື່ອວ່າທຸກຄົນອາດຈະເຮັດວຽກງານແນວອື່ນ ແຕ່ວ່າຢາກມາເຮັດວຽກນີ້ເນາະ ວຽກລາຍເນີນີ້ ກໍຄືຕາມປະສົບການຂອງຂ້ອຍນີ້ ຂ້ອຍເຮັດມາປີນີ້ກໍເປັນປີທີສາມເນາະ ປີທີສາມ ກ້າວເຂົ້າປີທີສາມ ກ່ອນໜ້ານັ້ນກໍເຮັດອີກໜຶ່ງຄອມພານີ ແຕ່ວ່າຍ້າຍມາຄອມພານີນີ້ ກໍພວມກຳລັງໄດ້ປະມານ 4-5 ເດືອນເນາະ ຈັ່ງວ່າປະສົບການກໍບໍ່ຫຼາຍ ປະສົບການກໍບໍ່ຫຼາຍ ກໍເລີຍຈະມາແຊປະສົບການໃຫ້ພີ່ໃຫ້ນ້ອງເຮົາ ບໍ່ວ່າຈະຢູ່ໃນອາເມລິກາ ຫຼືວ່າຢູ່ປະເທດລາວ ຢາກຮູ້ວ່າຄົນມາໃຊ້ຊີວິດໃນອາເມລິກາມື້ໜຶ່ງນີ້ ມັນໃຊ້ເວລາ ໃຊ້ເຮັດຫຍັງແດ່ເນາະ ແລ້ວກໍຄ່າຕອບແທນມັນໂອເຄບໍ່ ມັນກູດບໍ່ ຫຍັງຊີ້ນະ. ອັນນີ້ມາແຊປະສົບການໃຫ້ພີ່ໃຫ້ນ້ອງເຮົາໄດ້ຟັງເນາະ ແຕ່ວ່າກ່ອນຊິໄປຮັບຟັງກໍຝາກກົດໄລກົດແຊ ແລ້ວກໍຝາກກົດຕິດຕາມໃຫ້ແດ່ເນາະ ຊ່ອງລູກບ້ານນາທີ່ວ່າຢູ່ໃນອາເມລິກາ. ກໍຄືເລີ່ມແລກນີ້ ຈາກທີ່ວ່າຂ້ອຍມາເຮັດຢູ່ນີ້ ກໍຄື ໜຶ່ງນີ້ ຕື່ນແຕ່ 5 ໂມງເຊົ້າ 5 ໂມງເຊົ້າ ຕອນເຊົ້າ ລຸກມາຕອນເຊົ້າປຶບນີ້ກໍຕຽມແລ້ວ ອາບນ້ຳອາບທ່າ ແຕ່ງຕົນແຕ່ງໂຕ ກຽມ. ຫຼັງຈາກທີ່ວ່າອາບນ້ຳຫຍັງແຕ່ງໂຕຫຍັງລຽບຮ້ອຍເບິດ ແລ້ວກໍມາຖ້າເຂົາຢູ່ໃນລົດ ເພາະວ່າເປັນລົດຂອງບໍລິສັດເນາະ ເພາະວ່າເຂົາໃຫ້ອອກວຽກຫັ້ນ 6 ໂມງ 6 ໂມງ ບາດນີ້ເຮົາຕ້ອງຕຽມກ່ອນ ຕຽມກ່ອນອັນ 5 ໂມງ ຕຽມກ່ອນ 5 ໂມງເນາະ ບໍ່ວ່າສຽງມັນດັງແຮງບໍ່ ລຸກມາ 5 ໂມງເນາະ 5 ໂມງນີ້ເຮົາກໍມາອາບນ້ຳອາບຫຍັງ ແບບວ່າແຕ່ງຕົນແຕ່ງໂຕ ກະກຽມເປັນເຄື່ອງເປັນຂອງ ເຄື່ອງໃຊ້ທີ່ວ່າເຮົາຈະໄປເຮັດບ່ອນເຮັດວຽກນະ ເຄື່ອງໄມ້ເຄື່ອງມືຫຍັງເຮົາກໍຕ້ອງກະຕ້ອງກຽມ. ແລ້ວກໍອີກຕໍ່ມາກໍຄືອາຫານການກິນ ວ່າເຮົາຊິເອົາໄປກິນຢູ່ບ່ອນເຮັດວຽກມີຫຍັງແດ່ ແຕ່ວ່າກໍໂຊກດີຢູ່ນີ້ມີພໍ່ກັບແມ່ລາວເປັນຄົນເຮັດໃຫ້ເນາະ. ຕື່ນມາ 5 ໂມງແລ້ວກໍອາບນ້ຳຫຍັງ ແຕ່ງຕົນແຕ່ງໂຕຫຍັງ ແລ້ວມາຖ້າເຂົາຢູ່ລົດ ແລ້ວກໍຂີ່ໄປອີກບ່ອນໜຶ່ງ ບ່ອນທີ່ວ່າເຂົາເອີ້ນເປັນແມນແຄມເນາະ ເປັນບ່ອນທີ່ວ່າເຂົາລ້ຽງອາຫານຟຣີ ໄວ້ສຳລັບທີ່ວ່າຜູ້ທີ່ວ່າມາເຊົ່າຢູ່ໃນນີ້ ມາເຊົ່າຢູ່ນີ້ເຂົາລ້ຽງອາຫານຟຣີ ບໍ່ວ່າຈະເປັນຄອບຟີ ຫຼືວ່າກາເຟ ນ້ຳໂຄກ ເປັນອາຫານເຊົ້າ ເບຣກຟາສ ເຂົາມີໃຫ້ຄົບເບິດເນາະ ເປັນໝາກໄມ້ ໝາກກ້ວຍ ໝາກແອັບເປິ້ນ ເປັນຂະໜົມເລ ຂະໜົມຫຍັງ ແບບວ່າທຸກຢ່າງ ຢຳສະຫຼອກ ຢຳສະຫຼັດຫຍັງ ເຂົາມີໃຫ້ເບິດເນາະ ທີ່ວ່າທາງແມນແຄມເຂົາຈັດໃຫ້ກິນຟຣີ ໃຫ້ກິນຟຣີ ສະເພາະທີ່ວ່າຜູ້ທີ່ວ່າມາເຊົ່າຢູ່ນີ້. ອັນນີ້ກໍຄືຄວາມໂຊກດີ ເຮົາບໍ່ໄດ້ເສຍຫຍັງ ເຮົາບໍ່ໄດ້ຊື້ອາຫານ ເຮົາຢາກຫຍັງເຮົາກໍສັ່ງກິນ. ອັນນີ້ຄືຄອມພານີເຂົາເທກແຄ ບໍລິສັດເຂົາເທກແຄເນາະ. ຫຼັງຈາກໄປກິນໄປຫຍັງລຽບຮ້ອຍເບິດ ກິນເຂົ້າກິນນ້ຳຫຍັງ ເພາະວ່າເຮົາຕື່ນມາ 5 ໂມງເນາະ ຕື່ນມາ 5 ໂມງກໍ ເຮົາກໍໄປຂີ່ລົດໄປກໍປະມານ 5-6 ນາທີ ແລ້ວກໍໄປກິນເຂົ້າກິນຫຍັງ ແລ້ວກໍບໍ່ໃຫ້ກາຍ 6 ໂມງ ບໍ່ໃຫ້ກາຍ 6 ໂມງ ກໍຄືເຮົາກໍຈະກະໃສ່ວ່າສ່ຳ 5 ໂມງ 50 ຫຼືວ່າ 55 ກໍຕ້ອງກັບເຂົ້າມາລົດ ມານັ່ງຖ້າຫົວໜ້າຫຍັງເຂົາຊິອອກໄປ ແຕ່ວ່າຕ້ອງ 6 ໂມງນີ້ລົດຕ້ອງໄດ້ຂັບອອກໄປຈັ່ງຊີ້ນະ. ອັນນີ້ມັນແຊປະສົບການໃຫ້ພີ່ໃຫ້ນ້ອງເຮົາ ເພາະວ່າທຸກໆເວລາມັນເປັນເງິນເປັນຄຳ ແລ້ວກໍຖ້າວ່າເຮົາມາຊ້າ ເຂົາກໍຊິ ເທື່ອໜຶ່ງເຂົາກໍຊິບໍ່ວ່າ ເທື່ອສອງເຂົາກໍຊິບໍ່ວ່າ ແຕ່ວ່າເທື່ອສາມເທື່ອສີ່ໄປ ເຂົາກໍຊິເວົ້າໃຫ້ເຮົາເນາະ ວ່າເຮົາມາຊ້າຫຍັງຊີ້ນະ. ບາດນີ້ 6 ໂມງແລ້ວກໍຂີ່ອອກໄປ 6 ໂມງແລ້ວກໍຂີ່ອອກໄປ ອອກໄປເຮັດວຽກ ຂີ່ອອກໄປ ແຕ່ວ່າບໍ່ທັນໄດ້ເຮັດວຽກດອກພໍ່ແມ່ພີ່ນ້ອງ ບໍ່ທັນໄດ້ເຮັດວຽກ ຂີ່ອອກໄປ ແລ້ວກໍໄປ ຂີ່ໄປປະມານ 40 ນາທີ 40 ນາທີ ແຕ່ວ່າໂຊກດີຄືຂ້ອຍເອງຫັ້ນບໍ່ໄດ້ຂັບລົດ ກໍມີອີກຜູ້ໜຶ່ງເພິ່ນຂັບ ຖ້າວ່າເຮົາຢາກນອນເຮົາກໍນອນ ນອນໃນລົດໄດ້ ບໍ່ເປັນຫຍັງ ຜູ້ເຂົາຂັບກໍຂັບໄປ ນອກຈາກວ່າໜຶ່ງມາຜູ້ນັ້ນເຂົາເມື່ອຍ ເຂົາເມື່ອຍ ແລ້ວກໍເຂົາຢາກໃຫ້ເຮົາຂັບປ່ຽນນີ້ກໍຊ່ວຍກັນເນາະ ເພາະວ່າບາງທີຕື່ນມາ 4-5 ໂມງນີ້ມັນກໍຫິວນອນກໍບໍ່ຕີ ເປັນເລື່ອງທຳມະດາຂອງທຸກຄົນເນາະ. ບາດນີ້ບັດໄປຮອດຈອບຫັ້ນ ປະມານ ໄປຮອດບ່ອນເຮັດວຽກນະພໍ່ແມ່ພີ່ນ້ອງ ກໍຊິປະມານ 7 ໂມງຫຍັງ 7 ໂມງຫຍັງ ບ້ານເຮົາວ່າ 7 ໂມງຫຍັງເນາະ 7 ໂມງຫຍັງກໍຄືແບບວ່າໄປຮອດປຶບ ແລ້ວກໍໄຂເທລອກເທເລີ ແລ້ວກໍກະກຽມ ແລ້ວກໍໄປເຊັນຊື່ ຊາຍຊື່ຫຍັງ ແລ້ວກໍມາ ຫົວໜ້າເຂົາກໍຊິມາລວມກັນ ມາລວມ ມາເວົ້າ ມາຫຍັງ ແບບວ່າ ມື້ນີ້ວ່າເຮົາຊິເຮັດຫຍັງແດ່ ເຮົາມີແຜນຫຍັງແດ່ ເຮົາຊິເຮັດຫຍັງແດ່. ພາສາອັງກິດກໍບໍ່ເຂົ້າໃຈ ຂ້ອຍຟັງບໍ່ເຂົ້າໃຈ. ລາວກໍເວົ້າເປັນພາສາອັງກິດແດ່ ແປເປັນລາວແດ່ ກໍຟັງແຕ່ລະມື້ແຕ່ລະວັນ ຟັງໄປຟັງມາມັນກໍເລີຍ ບາງສັບເຮົາກໍໄດ້ ບາງຄຳເຮົາກໍໄດ້ ກໍເປັນສິ່ງທີ່ດີເນາະ ຖືວ່າເຮົາເປັນການທີ່ວ່າຮຽນຮູ້ ເຖິງແມ່ນວ່າເຮົາຊິບໍ່ໄດ້ ບໍ່ເກັ່ງພາສາ ແຕ່ວ່າເຮົາໄດ້ຟັງສິ່ງທີ່ເຂົາເວົ້າແຕ່ລະມື້ແຕ່ລະວັນ ເຮົາກໍເກັບກ່ຽວປະສົບການ ແລ້ວກໍຮຽນຮູ້ໄປເນາະ. ບາດນີ້ຫົວໜ້າເຂົາກໍຊິມາເວົ້າເປັນພາສາອັງກິດ ມາເວົ້າວ່າ ມື້ນີ້ເຮົາຊິເຮັດຫຍັງ ເຮັດຫຍັງ ກຽມຫຍັງ ກຽມຫຍັງ ເຮົາກໍຕ້ອງຈື່. ຖ້າວ່າເຮົາບໍ່ຈື່ ເຮົາຟັງບໍ່ເຂົ້າໃຈ ຫຼືວ່າເກີດຄວາມສົງໄສຈັ່ງຊີ້ ເຮົາກໍໄປຖາມໝູ່ຄົນລາວນຳກັນ ວ່າມື້ນີ້ຫົວໜ້າເຂົາໃຫ້ເຮັດຫຍັງ ບາງທີຜູ້ເຂົາເຂົ້າໃຈພາສາກວ່າເຮົາຈັ່ງຊີ້ນະ. ບາດນີ້ເຂົາກໍຊິອະທິບາຍໃຫ້ເຮົາຟັງ. ບາດນີ້ກໍໄປເຮັດວຽກ ຊ່ວງເຊົ້າໄປນີ້ກໍເລີ່ມຕັ້ງແຕ່ພີ້ແຫຼະ 7 ໂມງ 7 ໂມງ 8 ໂມງ 9 ໂມງ 10 ໂມງ 11 ໂມງ 12 ໂມງ ຈົນຮອດ 12 ໂມງ ພໍ່ແມ່ພີ່ນ້ອງຈັ່ງໄດ້ພັກທ່ຽງ ພັກກິນເຂົ້າທ່ຽງບ້ານເຮົາຫັ້ນນະ. ແຕ່ວ່າເລື່ອງຄວາມຮ້ອນ ຫຼືວ່າແດດນີ້ ມັນເປັນເລື່ອງທຳມະດາເນາະ ເພາະວ່າເຮັດວຽກລາຍໜຶ່ງ ຫຼືວ່າມັນເປັນງານກາງແຈ້ງ. ຖ້າວ່າຜູ້ໃດເຄີຍເປັນລູກຊາວໄຮ່ຊາວນາ ເຄີຍເຮັດໄຮ່ໄຖນາ ເຄີຍຕາກແດດ ຕາກຝົນ ຕາກລົມນີ້ ຖືວ່າກໍເປັນສິ່ງທີ່ດີ ຖືວ່າເຮົາເຮັດໄດ້ ແລ້ວກໍເຄີຍເຮັດວຽກງານກໍ່ສ້າງມາ ເຮົາເຄີຍໄດ້ທຸກວຽກມາແລ້ວ ເລື່ອງສ່ຳນີ້ເປັນເລື່ອງທຳມະດາເນາະ. ບາດນີ້ຊ່ວງເຊົ້າໄປນີ້ກໍຊິໂອເຄ ເພາະວ່າອາກາດກໍຊິບໍ່ຮ້ອນປານໃດ ເຮົາກໍໂອເຄເນາະ ພໍເຮັດໄດ້. ກໍແລ້ວແຕ່ຫົວໜ້າເຂົາຊິບອກວ່າໃຫ້ເຮົາເຮັດຫຍັງ ເຮັດຫຍັງ ເຮັດນັ້ນເຮັດນີ້ໄປ ເຮົາກໍເຮັດໄປຕາມໝູ່. ກໍຮອດ 12 ໂມງນີ້ ຮອດ 12 ໂມງນີ້ ເຮົາກໍພັກກິນເຂົ້າທ່ຽງ ກິນເຂົ້າທ່ຽງ ກິນແລ້ວກໍມີຫັ້ນມີນີ້ ກໍມາກິນຊຸມນຳກັນນີ້ແຫຼະ ຫຼາຍຄົນກິນຮ່ວມກັນ ພັກຕອນທ່ຽງ. ບາດນີ້ 1 ໂມງ 1 ໂມງ ບ້ານເຮົາວ່າ 1 ໂມງເນາະ 1 ໂມງຕອນບ່າຍ ແລ້ວກໍລົງໄປເຮັດອີກ ລົງໄປຮອດ 1 ໂມງ 2 ໂມງ 3 ໂມງ 4 ໂມງ 5 ໂມງ ຮອດ 5 ໂມງ ເຮົາຈັ່ງໄດ້ພັກ. ບາດນີ້ກໍບາງເທື່ອກໍແລ້ວແຕ່ສະພາບອາກາດ ບາງເທື່ອເຮັດຮອດເພນ ຮອດ 12 ໂມງຈັ່ງຊີ້ ມັນຕອນບ່າຍ ມັນເຮັດບໍ່ໄດ້ ມັນລົມຫຼາຍ ເຮົາກໍຕ້ອງໄດ້ກັບມາໂຮເທວ ຫຼືວ່າເຮົາເຮັດຮອດ 2-3 ໂມງ ກໍແລ້ວແຕ່ສະພາບອາກາດ ເພາະວ່າຢູ່ນີ້ມັນຈະລົມຫຼາຍ ບາງທີກໍຝົນຕົກ ເຮັດວຽກບໍ່ໄດ້ ນາຍເຂົາກໍໃຫ້ກັບຈັ່ງຊີ້ນະ. ມັນກໍບໍ່ຕາຍໂຕເນາະ ບໍ່ຕາຍໂຕ ພໍ່ແມ່ພີ່ນ້ອງ. ອັນນີ້ວຽກໄລເນີ ເອົາມາແຊປະສົບການ. ອັນນີ້ຂ້ອຍເລົ່າຈາກທີ່ວ່າຂ້ອຍເຄີຍເຮັດຜ່ານມາເນາະ ແຕ່ວ່າຫຼາຍຄົນເຮັດກໍຈະແຕກຕ່າງກັນໄປ. ອັນນີ້ກໍເປັນອີກແນວຄວາມຄິດອັນໜຶ່ງ ແລ້ວກໍເປັນອີກຊ່ອງທາງໜຶ່ງທີ່ວ່າຜູ້ທີ່ວ່າບໍ່ທັນໄດ້ມາເຮັດຈັກເທື່ອ ເກີດຄວາມສົງໄສ ໄດ້ມາເຫັນວິດີໂອນີ້ຈັ່ງຊີ້ນະ ຢາກສຶກສາຈັ່ງຊີ້. ອັນນີ້ຂ້ອຍກໍແຊຈາກປະສົບການຂອງຂ້ອຍ. ຖ້າວ່າໄດ້ເຮັດເປັນປົກກະຕິກໍປະມານຮອດ 5 ໂມງ 5 ໂມງເລີກ ກໍຂີ່ລົດມາອີກ 40 ນາທີ 40 ນາທີກໍມາກິນອາຫານຢູ່ບ່ອນເກົ່າ ຢູ່ບ່ອນຕອນເຊົ້າຫັ້ນນະ ພໍ່ແມ່ພີ່ນ້ອງ ກິນອາຫານຢູ່ຫັ້ນ ອາຫານຟຣີອີກ ເຂົາໃຫ້ກິນອີກ ເປັນນ້ຳຂອກນ້ຳໂຄກອີ່ຫຍັງ. ບາດນີ້ຫຼັງຈາກກິນອາຫານແລ້ວ ກິນເຂົ້າກິນຫຍັງອີ່ມເບິດແລ້ວ ເຂົາກໍກັບມາພັກຢູ່ເຮືອນ ນີ້ເຮືອນຢູ່ທາງເບື້ອງໜ້ານີ້ ພັກຟຣີອີກ ເປັນຂອງບໍລິສັດເຂົາເຊົ່າໃຫ້ ບໍ່ຕ້ອງໄປເສຍເງິນອີກ. ອັນນີ້ຄືຄວາມໂຊກດີ. ບາດນີ້ມາຮອດປຶບແລ້ວ ເຮົາກໍຕ້ອງພັກຜ່ອນເນາະ ອາບນ້ຳອາບທ່າ ບາງຄົນມີຄອບມີຄົວທາງບ້ານກໍໂທຫາລູກຫາເມຍ ແລ້ວກໍເຮັດນັ້ນເຮັດນີ້ໄປຈັ່ງຊີ້ນະ. ແຕ່ວ່າບາດນີ້ຮອດ 8 ໂມງ 9 ໂມງນີ້ ບໍ່ເກີນ 10 ໂມງເນາະ ຕ້ອງໄດ້ນອນ. ເປັນຫຍັງຄືນອນ? ເຖິງແມ່ນວ່າຊິບໍ່ຢາກນອນ ແຕ່ວ່າກໍຕ້ອງນອນ ເພາະວ່າມື້ອື່ນຕໍ່ມາເຮົາຊິໄດ້ໄປເຮັດວຽກຕໍ່ອີກ ລຸກອີກສ່ຳເກົ່າ. ກໍຄືໃນມື້ໜຶ່ງກໍເຮັດຢູ່ແຕ່ຈັ່ງຊີ້ ພໍ່ແມ່ພີ່ນ້ອງ ເຮັດຢູ່ຈັ່ງຊີ້ນະ. ຄວາມໝາຍວ່າຮອດ 5 ໂມງມາກໍຕື່ນ 6 ໂມງ 7 ໂມງໄປ ຕອນແລງມາກັບມາ. ເອົາ ຖ້າວ່າໃຜໄດ້ຟັງຈົບແລ້ວເນາະ ກໍຝາກກົດໄລກົດແຊໃຫ້ນຳແດ່. ຖ້າວ່າຄລິບນີ້ ວິດີໂອນີ້ມີເນື້ອຫາສາລະເນາະ ກໍແຊກັນຕໍ່ໆໄປ ແລ້ວກໍຝາກກົດຕິດຕາມໃຫ້ນຳແດ່ເນາະ. ເອົາ ບາຍບາຍເດີ ພົບກັນຄລິບໜ້າ.